ກອງບັນຊາການທະຫານແຂວງອຸດົມໄຊ ໄດ້ນຳພາບັນດາກົມກອງ ແລະ ອົງການທີ່ຂຶ້ນກັບດຳເນີນວຽກງານສຶກສາອົບຮົມການເມືອງນຳພາແນວຄິດ, ເສີມຂະຫຍາຍບົດບາດຂອງຜູ້ບັນຊາ, ຮັບປະກັນຫຼັກການນຳພາເປັນໝູ່ຄະນະ ແລະ ແບ່ງງານໃຫ້ບຸກຄົນຮັບຜິດຊອບ, ເສີມຂະຫຍາຍປະຊາທິປະໄຕ ແລະ ຫົວຄິດປະດິດສ້າງຂອງພະນັກງານນັກຮົບເຂົ້າໃນທຸກຂົງເຂດວຽກງານຢ່າງມີປະສິດທິຜົນ. ຕັ້ງໜ້າກໍ່ສ້າງພັກຂອງຕົນໃຫ້ມີຄວາມໜັກແໜ້ນທາງດ້ານການເມືອງ, ເຂັ້ມແຂງທາງດ້ານການຈັດຕັ້ງ, ໂດຍສະເພາະແມ່ນເອົາໃຈໃສ່ກໍ່ສ້າງສະມາຊິກພັກ ແລະ ໜ່ວຍພັກໃຫ້ປອດໃສ, ເຂັ້ມແຂງ, ໜັກແໜ້ນ, ມີຄວາມສາມາດນຳພາກົມກອງເຮັດສຳເລັດໜ້າທີ່. ວຽກງານກອງບັນຊາປ້ອງກັນສະຫງົບ ໃນໄລຍະຜ່ານມາ, ຄະນະພັກຄະນະບັນຊາພວກເຮົາໄດ້ເອົາໃຈໃສ່ໃນປັບປຸງກໍ່ສ້າງໂດຍພື້ນຖານ ແມ່ນກ່ຽວກັບການເຄື່ອນໄຫວຈັດຕັ້ງປະຕິບັດຕາມສີ່ໜ້າທີ່ໃຫຍ່ 26 ເປັນໜ້າ. ໃນນັ້ນພວກເຮົາກໍໄດ້ເປີດຂະບວນການອົບຮົມບັນດາກຸ່ມກອງປະຈຳປີໄດ້ສຳເລັດ. ສອງ, ພວກເຮົາກໍໄດ້ຈັດຕັ້ງກຳລັງເຄື່ອນໄຫວປ້ອງກັນເສັ້ນທາງລົດໄຟລາວຈີນ ໄດ້ 33 ຈຸດອຸໂມງ. ໃນນັ້ນນຳໃຊ້ກຳລັງ 167 ສະຫາຍ. ໃນນັ້ນພວກເຮົາກໍໄດ້ເຄື່ອນໄຫວປາບປາມການປູກຝິ່ນ, ພວກເຮົາກໍໄດ້ສະກັດກັ້ນ. ແລະ ອັນທີສາມມາ ໃນການແກ້ໄຂບັນຫາປາກົດການຫຍໍ້ທໍ້ໃຫ້ສັງຄົມ, ໂດຍສະເພາະມັນແກ້ໄຂເລື່ອງຢາເສບຕິດ, ການອາລະວາດຕີກັນ. ອັນນັ້ນມາເບິ່ງລວມແລ້ວໃນສະພາບຂອງໄລຍະຜ່ານມາ ພວກເຮົາກໍໄດ້ເອົາໃຈໃສ່ເຄື່ອນໄຫວກວດກາຂອບເຂດຮັບຜິດຊອບຂອງເຮົາ ມີຄວາມສະຫງົບປອດໄພລຽບຮ້ອຍ. ອັນຈຸດພິເສດຂອງແຂວງອຸດົມໄຊ, ແຂວງອຸດົມໄຊແມ່ນແຂວງໜຶ່ງ ເປັນແຂວງພູດອຍ 85%. ໃນນັ້ນສະພາບປະຊາຊົນທົ່ວພື້ນທີ່ສ່ວນຫຼາຍແມ່ນເຄື່ອນໄຫວຕາມລະບຽບຫຼັກການຂອງພັກລັດ, ທຳທຸລະກິດຄອບຄົວ ເພື່ອຜັນຂະຫຍາຍເສດຖະກິດຄອບຄົວເຂົ້າສູ່ລວງເລິກ. ມີບາງຈຳນວນກໍຍັງບໍ່ທັນເອົາໃຈໃສ່ຕໍ່ໜ້າທີ່ວຽກງານໃນການຜະລິດ, ຫາກຸ້ມເພິ່ງຕົນເອງ, ກຸ້ມຕົນເອງ, ສ້າງຄວາມເຂັ້ມແຂງໂດຍຕົນເອງ ຍັງບໍ່ທັນແຂງແຮງ. ການຮັບຜິດຊອບວຽກງານເຮັດໃຫ້ສະພາບມີຄວາມສະຫງົບ, ພວກເຮົາໄດ້ຈັດຕັ້ງຊີ້ນຳວຽກງານການເມືອງພາຍໃນຄິດ ໃຫ້ແກ່ພະນັກງານນັກຮົບເຂົ້າໃຈ ແລະ ເຊື່ອມຊຶມຕໍ່ໜ້າທີ່ວຽກງານ, ໂດຍສະເພາະແມ່ນພາລະບົດບາດສິດໜ້າທີ່ຂອງກຳລັງຂອງພວກເຮົາ. ການຊຸກຍູ້ວຽກງານກຽມພ້ອມສູ້ຮົບຂອງພໍ່ແມ່ປະຊາຊົນ, ອັນນີ້ພໍ່ແມ່ປະຊາຊົນມີຄວາມຕື່ນຕົວ ແລະ ເຂົ້າໃຈຕໍ່ວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບຂອງພວກເຮົາ, ໂດຍສະເພາະແມ່ນການຊຸກຍູ້ໃນການຮ່ຳຮຽນ ສ້າງບ້ານປ້ອມໝັ້ນ, ກຸ້ມບ້ານສູ້ຮົບຈຸດລ້ຽນ, ເຂົາກໍໄດ້ຊ່ວຍເຫຼືອ, ໄດ້ເຂົ້າໃຈ, ໄດ້ເຄື່ອນໄຫວເຮັດໜ້າທີ່ຕາມພາລະບົດບາດສິດໜ້າທີ່, ແມ່ນວຽກງານກຽມພ້ອມສູ້ຮົບ, ແມ່ນວຽກງານໝົດທຸກຄົນ. ການຊຸກຍູ້ໃນການກຽມພ້ອມສູ້ຮົບຂອງພວກເຮົາຕໍ່ປະຊາຊົນໃນຜ່ານມາ, ພວກເຮົາໄດ້ເຄື່ອນໄຫວ, ໄດ້ຈັດຕັ້ງຊຸກຍູ້ໃຫ້ເຊື່ອມຊຶມຕໍ່ແນວທາງຂອງພັກ. ສະນັ້ນ ແລະ ມີການປະກອບສ່ວນໃນການພັນທະຕໍ່ວຽກງານປ້ອງກັນຊາດຂອງພວກເຮົາຢ່າງແຂງແຮງ. ປະຊາຊົນກໍໄດ້ເຂົ້າໃຈຕໍ່ພາລະບົດບາດ ແລະ ສິດໜ້າທີ່ຂອງວຽກງານປ້ອງກັນຊາດຂອງພວກເຮົາ. ການຕີລາຄາໃນການປະເມີນໃນໄລຍະຜ່ານມານີ້ 75 ເຖິງ 80%. ການນຳຂັ້ນແຂວງ ອັນນີ້ເພິ່ນກໍໄດ້ລົງຊຸກຍູ້ກ່ຽວກັບການເຄື່ອນໄຫວຈັດຕັ້ງປະຕິບັດວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບເຮົາ, ໂດຍສະເພາະແມ່ນປະທານປ້ອງກັນຊາດ, ປ້ອງກັນສະຫງົບ ໄດ້ຊີ້ແຈງໃນການເຄື່ອນໄຫວເຮັດໜ້າທີ່ແຕ່ລະຈຸດຍຸດທະສາດຂອງພວກເຮົາ. ນອກນັ້ນເພິ່ນກໍຊີ້ນຳວຽກງານອົບຮົມຫັດແອບກຳລັງປະຈຳການ ແລະ ກຳລັງກອງຫຼອນປ້ອງກັນຕົວຢູ່ຮາກຖານ. ອັນນັ້ນເພິ່ນກໍໄດ້ຊຸກຍູ້ຊ່ວຍເຫຼືອທັງຈິດໃຈ ແລະ ງົບປະມານ. ສະນັ້ນໃນການປັບປຸງວຽກງານພັກ, ວຽກງານພະນັກງານ ພວກເຮົາກໍໄດ້ຈັດຕັ້ງສັບຊ້ອນພະນັກງານ ນັບແຕ່ຂັ້ນຮອງ, ຂັ້ນກອງບັນຊາການທະຫານເມືອງ ເປັນລະບົບຄົບຊຸດ. ໄດ້ສະ ະເໜີນຳຂັ້ນເທິງອະນຸມັດໃນການຈັດຕັ້ງ ແລະ ປັບປຸງກົມກອງເປັນຢ່າງດີ, ເອົາໃຈໃສ່ໃນການສັບຊ້ອນພະນັກງານໄປຕາມໂຄງປະກອບຂອງການຈັດຕັ້ງ. ວຽກງານອົບຮົມຫັດແອບຂອງເຮົາກໍໄດ້ມອບໃຫ້ຄະນະພັກຄະນະບັນຊາຄູອາຈານລົງເລິກທຸກວິຊາເນາະ ໃນໃກ້ຊິດຕິດແທດນະ ຊີ້ນຳ ກວດກາຕົວຈິງຢູ່ພາກສະໜາມຕົວຈິງ. ອັນນັ້ນມາເບິ່ງລວມແລ້ວ ຄະນະພັກຄະນະບັນຊາ ບັນດາກົມກອງຮາກຖານ ກໍໄດ້ເອົາໃຈໃສ່ໃນການເຄື່ອນໄຫວ ຕິດຕາມ ຊຸກຍູ້ໃນການອົບຮົມຫັດແອບປະຈຳປີຂອງພວກເຮົາ ເຮັດສຳເລັດທຸກໜ້າທີ່ ຮັບປະກັນ 100%. ຄະນະພັກຄະນະບັນຊາໄດ້ເອົາໃຈໃສ່ຊີ້ນຳ ຊຸກຍູ້ຕິດຕາມ ກວດກາບັນດາຄູອາຈານ ຮຽບຮຽງເອກະສານແຕ່ງບົດສອນ ເຊັນຜ່ານການອະນຸມັດຂັ້ນເທິງ ແລະ ໄດ້ຈັດຕັ້ງອົບຮົມຫັດແອບ ຂຶ້ນຫ້ອງສິດສອນຕາມແຜນການ, ເປີດອົບຮົມຫັດແອບໃຫ້ທະຫານໃໝ່ຊຸດທີ 29 ຈຳນວນ 185 ສະຫາຍ, ຍິງ 34 ສະຫາຍ, ສ້າງຕາຕະລາງຂຶ້ນຫ້ອງໃຫ້ທະຫານໃໝ່ 16 ຄັ້ງ, 32 ແຮງງານ, ຄູອາຈານຂຶ້ນຫ້ອງສິດສອນອົບຮົມຫັດແອບໃຫ້ທະຫານໃໝ່ 90 ວັນ, 108 ແຮງງານ, ສ້າງແຜນການອົບຮົມຫັດແອບໃຫ້ທະຫານໃໝ່ 10 ຄັ້ງ, 20 ແຮງງານ, ສ້າງແຜນການເຄື່ອນທັບທາງໄກ ແລະ ປະສານສຽງແຕກໃຫ້ທະຫານໃໝ່ ສີ່ຄັ້ງ, 225 ແຮງງານ, ຈັດພິທີສະຫຼຸບປິດອົບຮົມຫັດແອບ ແລະ ມອບໃບຢັ້ງຢືນໃຫ້ທະຫານໃໝ່, ສະເລ່ຍຜົນໄດ້ຮັບ 89.91%, ສ້າງຕາຕະລາງຂຶ້ນຫ້ອງນັກຮຽນນາຍສິບ ຊຸດທີ 7 ຈຳນວນ 24 ຄັ້ງ, 48 ແຮງງານ, ຄູອາຈານຂຶ້ນສອນນັກຮຽນນາຍສິບ ຊຸດທີ 7 ຈຳນວນ 120 ຄັ້ງ, 240 ແຮງງານ, ສ້າງແຜນການເຄື່ອນທັບ, ຊ້ອມຮົບປະສານສຽງແຕກນັກຮຽນນາຍສິບ ຊຸດທີ 7 ຈຳນວນໜຶ່ງຄັ້ງ, ຫ້າແຮງງານ, ສ້າງແຜນການເຄື່ອນທັບທາງໄກ ແລະ ປະສານສຽງແຕກນັກຮຽນນາຍສິບ ຊຸດທີ 7 ຈຳນວນໜຶ່ງຄັ້ງ, 145 ແຮງງານ, ຈັດພິທີສອບເສັງລະດັບຊາດໃຫ້ນັກຮຽນນາຍສິບ ຊຸດທີ 7 ຈຳນວນໜຶ່ງຄັ້ງ, 180 ແຮງງານ, ຈັດພິທີສະຫຼຸບປິດມອບໃບປະກາດໃຫ້ນັກຮຽນນາຍສິບ ຊຸດທີ 7 ຈຳນວນສະເລ່ຍຜົນໄດ້ຮັບ 83.59%, ຈັດພິທີເປີດຮຽນໃຫ້ນັກຮຽນນາຍສິບ ຊຸດທີ 8 ຈຳນວນ 108 ສະຫາຍ, ສ້າງແຜນການອົບຮົມໃຫ້ນັກຮຽນນາຍສິບ ຊຸດທີ 8 ຈຳນວນຫ້າຄັ້ງ, 10 ແຮງງານ, ສ້າງຕາຕະລາງຂຶ້ນຫ້ອງໃຫ້ນັກຮຽນນາຍສິບ ຊຸດທີ 8 ຈຳນວນ 16 ຄັ້ງ, 32 ແຮງງານ, ຄູອາຈານຂຶ້ນຫ້ອງໃຫ້ນັກຮຽນນາຍສິບ ຊຸດທີ 8 ຈຳນວນ 80 ຄັ້ງ, 160 ແຮງງານ ແລະ ປັດຈຸບັນພວມດຳເນີນການຮຽນການສອນເປັນປົກກະຕິຕາມແຜນການ. ກ່ຽວກັບການຖາມເອງກັບພາວະການກຽມພ້ອມສູ້ຮົບເນາະ ຂອງກອງທັບຂອງເຮົານະ ຢູ່ໃນກອງທັບຂອງເຮົາມີຈັກພາວະເນາະ ຄືພາວະໃດແດ່ ເພາະວ່າບົດນີ້ກໍເປັນບົດທີ່ວ່າພົວພັນກ່ຽວກັບວຽກງານພັກ ວຽກງານການເມືອງ ແລະ ການກຽມພ້ອມສູ້ຮົບໃນພາວະປົກກະຕິເນາະ. ສະນັ້ນຢາກຂໍສະເໜີທ່ານນາຍ ສຸດຕົວກ່ຽວກັບມີຢູ່ໃນຈັກພາວະ ແລະ ຄືພາວະໃດແດ່ເນາະ. ເອົາ ໃຜໄດ້ມີຄວາມສາມາດເນາະ ລຸກຂຶ້ນຕອບໄດ້ເນາະ. ຂໍອະນຸຍາດຕອບອາຈານ. ຂໍອະນຸຍາດຕອບເນາະ. ພາວະກຽມພ້ອມສູ້ຮົບຢູ່ໃນກອງທັບປະຊາຊົນລາວນີ້ ຖືວ່າມີຢູ່ສາມພາວະດ້ວຍກັນ. ອັນທີໜຶ່ງແມ່ນພາວະກຽມພ້ອມສູ້ຮົບປົກກະຕິ, ອັນທີສອງແມ່ນພາວະກຽມພ້ອມສູ້ຮົບເພີ່ມທະວີ, ອັນທີສາມແມ່ນພາວະກຽມພ້ອມສູ້ຮົບຄົບຖ້ວນ. ໝົດສາມຂໍ້ ສາມພາວະນີ້. ກ່ອນຂຶ້ນສອນຖືວ່າ ຂ້າພະເຈົ້າກໍຖືວ່າໄດ້ແຕ່ງບົດສອນເນາະ ໂດຍທີ່ວ່າເອົາເອກະສານແມ່ ນຳມາແຕ່ກົມໂຄສະນາມາອອກເນາະ ນາຍສິບ ແຕ່ງຈາກເອກະສານຂອງກົມອອກຫັ້ນເນາະ ຜ່ານອັຍການເນາະ ເອກະສານຖືກຕ້ອງຕາມຫຼັກການ ຖືວ່າຜູ້ສອນການເມືອງຫັ້ນເນາະ ຖືວ່າໄດ້ສຳເລັດຮອດຫັ້ນ ຖືວ່າແຕ່ງແລ້ວ ຖືວ່າໄດ້ມາຜ່ານຂອງອຳນວຍການສຳເລັດ ໄດ້ຂຶ້ນສອນຕາມລະບຽບການຂຶ້ນສອນ ຢາກໃຫ້ນັກຮຽນຮັບຮູ້ເຂົ້າໃຈໃນຕໍ່ກັບບົດຮຽນຂອງວິຊາການເມືອງນີ້ເນາະ. ຈຸດຫຼັກກໍແມ່ນເນັ້ນໜັກໃຫ້ນັກຮຽນແຕ່ລະຄົນເຂົ້າໃຈເຖິງແນວທາງເນາະ ນະໂຍບາຍຂອງພັກລັດເນາະ ແລະ ການຈັດຕັ້ງຂັ້ນເທິງຕ່າງໆເນາະ ເປັນຕົ້ນແມ່ນແນວຄິດການເມືອງເນາະ ແນວທາງຂອງພັກເນາະ ຢາກໃຫ້ນັກຮຽນມີແນວຄິດຫຼັກໝັ້ນ ຢ່າງທຸ່ນທ່ຽງເນາະ ທີ່ວຽກງານຕົນເອງຮັບຜິດຊອບ. ສຳລັບການສອນຜ່ານມາ ຖືວ່າເຫັນວ່ານັກຮຽນມີໄດ້ຄວາມໄດ້ມາສະຫາຍ ຫຼືວ່າໄດ້ເອົາໃຈໃສ່ເນາະ ໃນການຄົ້ນຄວ້າ ສົນທະນານຳຄູອາຈານ ແລກປ່ຽນບົດຮຽນເຊິ່ງກັນແລະກັນຕະຫຼອດເນາະ ໃນໄລຍະຜ່ານມາ ຖືວ່າເຫັນວ່ານັກຮຽນມີຄວາມຮັບຮູ້ ແລະ ເຂົ້າໃຈເນາະ. ຝ່າຍເຮົາ ສິບເອກ ສຸລິຂັນ ອ່ອນວິພາ ມາເປັນນັກຮຽນນາຍສິບຊຸດທີ 8 ຂອງໂຮງຮຽນການທະຫານແຂວງອຸດົມໄຊ ເຮົາມາຈາກຄອບຄົວທະຫານຮາບທີ 3 ເຈົ້າ. ສຳລັບເຮົາແລ້ວ ເຮົາມີຄວາມພາກພູມໃຈເປັນຢ່າງຍິ່ງເນາະ ໃນການທີ່ໄດ້ມາສຶກສາຮຽນຢູ່ໃນໂຮງຮຽນແຫ່ງນີ້ເນາະ. ເວົ້າລວມ ເວົ້າສະເພາະແມ່ນສິ່ງສຳຄັນເນາະ ແມ່ນການເອົາໃຈໃສ່ຂອງຄະນະພັກຄະນະບັນຊາ ຫຼືວ່າຄູອາຈານປະຈຳວິຊາ ແລະກະບັນດາໝູ່ເພື່ອນມິດສະຫາຍທີ່ວ່າໄດ້ມາລົງຊີວິດຮ່ວມກັນຢູ່ໃນອາຄານຮຽນຂອງໂຮງຮຽນການທະຫານທ້ອງຖິ່ນແຂວງອຸດົມໄຊແຫ່ງນີ້ເນາະ. ແຕ່ວ່າສຳລັບເຮົາແລ້ວເນາະ ຫຼັງຈາກທີ່ວ່າຈົບຈາກໂຮງຮຽນແຫ່ງນີ້ເນາະ ຈະນຳເອົາບັນດາທິດສະດີຫຼັກການຄວາມຮູ້ ບັນດາຄູອາຈານຢູ່ໂຮງຮຽນແຫ່ງນີ້ເນາະ ທີ່ຖ່າຍທອດໃຫ້ເຮົາເນາະ ຈະເອົານຳໄປເພື່ອພັດທະນາຕົວເອງ ເວົ້າລວມມາສະເພາະກໍຄືກົມກອງ ໃຫ້ໄດ້ໝາກໄດ້ຜົນເນາະ ໄດ້ນຳໃຊ້ໄດ້ຍາວນານເນາະເຈົ້າ. ໂຄງການຫຼັກສູດການຮຽນການສອນແມ່ນຖືກຕ້ອງສອດຄ່ອງຕົວຈິງ ຕາມຫຼັກສູດທີ່ຂັ້ນເທິງກຳນົດ, ສຶກສາອົບຮົມປັບປຸງກົມກອງທາງດ້ານການເມືອງແນວຄິດ ໃຫ້ມີຄວາມໜັກແໜ້ນເຂັ້ມແຂງທາງດ້ານການຈັດຕັ້ງ ແລະ ຊຸກຍູ້ສອງອົງການຈັດຕັ້ງມະຫາຊົນໃຫ້ເຂັ້ມແຂງ, ຮັບປະກັນໄດ້ວຽກງານພາລາທິການ, ສືບຕໍ່ມູນເຊື້ອປົກປັກຮັກສາ ແລະ ສ້າງສາພັດທະນາກົມກອງໃຫ້ກ້າວຂຶ້ນຕະຫຼອດໄປເລື້ອຍໆ. ໃນນີ້ຄະນະພັກຄະນະບັນຊາໄດ້ຖືເອົາວຽກງານການຮຽນການສອນເປັນສຳຄັນ. ວຽກງານສື່ສານອາຈານກໍໄດ້ເອົາໃຈໃສ່ໃນການສິດສອນຢ່າງສະໝ່ຳສະເໝີ ເພື່ອໃຫ້ນັກຮຽນກຳໄດ້ເນື້ອໃນ, ສາມາດນຳໄປໃຊ້ໃຫ້ເກີດດອກອອກຜົນສູງສຸດ. ຈຸດປະສົງໃນການສິດສອນຂອງຄູອາຈານ ໃຫ້ນັກຮຽນຮູ້ກ່ຽວກັບວຽກງານສື່ສານ, ວຽກງານສື່ສານປະຕິບັດຕົວຈິງ, ກໍຖອນໃຫ້ນ້ອງນັກຮຽນໃຫ້ຮູ້ກ່ຽວກັບພາກປະຕິບັດຕົວຈິງ, ການນຳໃຊ້ຈັກພາຫະນະສື່ສານຂອງພວກເຮົາ ໃຫ້ມັນໄດ້ໄວເທົ່າໃດແຮ່ງຍິ່ງດີ. ບໍ່ຮູ້ອັນໃດກໍຖາມອາຈານ ເພື່ອວ່າອາຈານຢາກໃຫ້ນ້ອງນັກຮຽນທຸກຄົນໃຫ້ກຳໄດ້ ເພື່ອວ່າໄປໝູນໃຊ້ຢູ່ກົມກອງ ໃຫ້ມັນໄດ້ເກີດດອກອອກຜົນ. ຮຽນວິຊາສື່ສານເພື່ອໄປຈັດຕັ້ງປະຕິບັດພາກສະໜາມໃນວິຊາສະເພາະກໍລະນີສຸກເສີນເນາະ, ໄດ້ຮຽນຮູ້ກ່ຽວກັບວິທີຕໍ່ສາຍໄຟ, ວິທີຕິດຕໍ່ຫາເຄື່ອງຕໍ່ເຄື່ອງເນາະ. ນອກຈາກຈະສຶກສາຮ່ຳຮຽນນຳຄູອາຈານແລ້ວ, ການດຸໝັ່ນຊອກຮູ້ຮ່ຳຮຽນດ້ວຍຕົນເອງ ກໍເປັນອີກໜຶ່ງຢ່າງທີ່ເປັນການຝຶກຝົນຫຼໍ່ຫຼອມຕົນເອງໃນທຸກດ້ານ, ເຮັດໃຫ້ເຮົາມີຄວາມຮູ້ຄວາມສາມາດ, ມີແບບແຜນໃນການດຳລົງຊີວິດທີ່ປອດໃສຂາວສະອາດ, ເສີມຂະຫຍາຍຫົວຄິດປະດິດສ້າງ, ສາມາດເຮັດສຳເລັດຕາມເປົ້າໝາຍ. ເຊິ່ງໃນນີ້ນັກຮຽນໂຮງຮຽນທະຫານທ້ອງຖິ່ນແຂວງອຸດົມໄຊ ກໍໄດ້ເອົາໃຈໃສ່ສຶກສາຮ່ຳຮຽນດ້ວຍຕົນເອງ ໂດຍການອ່ານຕຳລາຮຽນຈາກຫໍສະໝຸດ ຫຼື ບ່ອນອື່ນໆທີ່ສາມາດສ້າງຄວາມຮູ້ໄດ້. ມື້ນີ້ມາຄຸ້ນເຄີຍກັບວິຊາປະຫວັດສາດເສັ້ນທາງໂຮຈິມິນບົນພື້ນແຜ່ນດິນລາວ. ຫໍສະໝຸດນີ້ມີຄວາມສຳຄັນຫຼາຍເລີຍ. ເວົ້າລວມເວົ້າສະເພາະແມ່ນເປັນຈຸດລວມກ່ຽວກັບບົດຮຽນ ຫຼືວ່າປຶ້ມຄວາມຮູ້ຄວາມສາມາດທີ່ເຮົາຈະສາມາດຄົ້ນຄວ້າໄດ້ນະ. ສ່ວນຫຼາຍກໍແມ່ນຢູ່ຫ້ອງສະໝຸດນີ້ເນາະ. ເພື່ອຊອກຂໍ້ມູນທີ່ນ້ອງບໍ່ສາມາດຊອກໄດ້ເນາະ ເພາະວ່າບ່ອນນີ້ເປັນບ່ອນທີ່ພວກເກັບກຳຂໍ້ມູນຕ່າງໆ ນຳມາປຶກສານຳໝູ່ຄູ່ ເພື່ອແກ້ໄຂບັນຫາທີ່ເຮົາຍັງບໍ່ຮູ້ ກໍຮູ້ຫຼາຍດ້ານກ່ຽວກັບເລື່ອງລາວຕ່າງໆ ເພາະວ່າເຮົາຢາກຮູ້ກ່ຽວກັບບັນຫາໃດ ມັນກໍມີໝົດທຸກຢ່າງໃນຫ້ອງສະໝຸດນີ້. ໃນຊຸມປີຜ່ານມາ, ກຳລັງປະກອບອາວຸດກອງບັນຊາການທະຫານແຂວງອຸດົມໄຊ ຍັງສາມາດຮັບປະກັນເຮັດໃຫ້ທົ່ວແຂວງມີສະຖຽນລະພາບທາງດ້ານການເມືອງໜັກແໜ້ນ, ມີຄວາມເປັນລະບຽບຮຽບຮ້ອຍໂດຍພື້ນຖານ ແລະ ຮັບປະກັນຄວາມສະຫງົບປອດໄພ 100 ສ່ວນຮ້ອຍ. ເຮັດໃຫ້ການພັດທະນາເສດຖະກິດສັງຄົມພາຍໃນແຂວງ ສືບຕໍ່ຂະຫຍາຍຕົວຢ່າງຕໍ່ເນື່ອງ. ໃນນີ້ ຄະນະພັກ, ຄະນະບັນຊາ ກອງບັນຊາການທະຫານແຂວງອຸດົມໄຊ ຍັງໄດ້ເອົາໃຈໃສ່ຊີ້ນຳນຳພາໂຮງຮຽນການທະຫານທ້ອງຖິ່ນ ໃນການຈັດຕັ້ງອົບຮົມຫັດແອບທະຫານໃໝ່, ກໍ່ສ້າງນາຍສິບທະຫານຮາບ, ບຳລຸງພະນັກງານຫຼັກແຫຼ່ງຂັ້ນພື້ນຖານ, ດຳເນີນການຮຽນການສອນ, ອົບຮົມຫັດແອບທະຫານໃໝ່ຊຸດທີ 30 ຈຳນວນ 30 ສະຫາຍ, ກໍ່ສ້າງນາຍສິບທະຫານຮາບຊຸດທີ 8 ຈຳນວນ 108 ສະຫາຍ. ສະເພາະນັກຮຽນນາຍສິບຊຸດທີ 8 ຈຳນວນພົນທັງໝົດ 108 ສະຫາຍ, ທະຫານໃໝ່ 30 ສະຫາຍ, ທະຫານໃໝ່ໃນຊຸດທີ 30 ນັກຮຽນຊຸດທີ 8 ເນາະ. ສະເພາະໃນການຮຽນ ການຮ່ຳຮຽນ ໜ້າທີ່ຂອງໂຮງຮຽນນີ້ ໜ້າທີ່ການໂຮງຮຽນ ມີໜ້າທີ່ການຮຽນການສອນ, ສົ່ງຄວາມຮູ້ໃຫ້ນັກຮຽນນາຍສິບ ແລະ ທະຫານໃໝ່ ແລະ ພະນັກງານບຳລຸງ ແລະ ເປົ້າໝາຍ 3 ທີ່ຈະມາຮຽນເນາະ. ສະເພາະຮຽນສິລະປະຍຸດນີ້ ເພື່ອຮຽນໃຫ້ຮູ້ສະມັດຕະພາບ ແລະ ຄຸນນະພາບ ແລະ ການປະກອບສ້າງຂອງປືນແຕ່ລະຊະນິດ ເພື່ອນຳໃຊ້ສິລະປະຍຸດ ເພື່ອນຳໃຊ້ເຂົ້າໃນຍຸດທະວິທີເນາະ, ເພື່ອຮັບໃຊ້ຍຸດທະວິທີກ່ຽວກັບສິລະປະຍຸດ. ຍຸດທະວິທີນີ້ ເພື່ອນຳໃຊ້ ແມ່ນເລ່ຫຼ່ຽມ ເພື່ອນຳໃຊ້ເຂົ້າໃນວຽກງານສູ້ລົບກັບສັດຕູຕົວຈິງ, ອາໄສພູມິປະເທດຕົວຈິງ, ເປັນຕົ້ນຕໍແມ່ນສຳລັບກ່ຽວກັບເຈັດຈັງຫວະພື້ນຖານ ນີ້ຈະໝູນໃຊ້ຢູ່ໃນສະໜາມລົບຕົວຈິງ, ອີງໃສ່ສະພາບພູມິປະເທດຕົວຈິງ. ເວົ້າລວມແລ້ວ, ຄະນະພັກ, ຄະນະບັນຊາ ກອງບັນຊາການທະຫານແຂວງອຸດົມໄຊ ໄດ້ເອົາໃຈໃສ່ຊີ້ນຳນຳພາ, ຈັດຕັ້ງອົບຮົມຫັດແອບເປັນປົກກະຕິ, ຂຶ້ນຫ້ອງສິດສອນຕາມແຜນການ ເພື່ອໃຫ້ຖືກຕ້ອງສອດຄ່ອງຕົວຈິງ, ສຶກສາອົບຮົມປັບປຸງກົມກອງທາງດ້ານການເມືອງແນວຄິດ ໃຫ້ມີຄວາມໜັກແໜ້ນ, ເຂັ້ມແຂງທາງດ້ານການຈັດຕັ້ງ ແລະ ຊຸກຍູ້ສອງອົງການຈັດຕັ້ງມະຫາຊົນໃຫ້ເຂັ້ມແຂງ, ກໍ່ສ້າງບຸກຄະລາກອນທີ່ມີຄວາມຮູ້ຄວາມສາມາດ ເພື່ອຮັບໃຊ້ກອງທັບ ກໍຄືກອງບັນຊາການທະຫານແຂວງອຸດົມໄຊ ໃຫ້ມີຄຸນນະພາບ, ສືບຕໍ່ມູນເຊື້ອປົກປັກຮັກສາ ແລະ ສ້າງສາພັດທະນາກົມກອງໃຫ້ກ້າວຂຶ້ນຕະຫຼອດໄປເລື້ອຍໆ, ໂດຍສະເພາະແມ່ນຖືເອົາວຽກງານການຮຽນການສອນເປັນສຳຄັນ, ສາມາດນຳເອົາຄວາມຮູ້ທີ່ຮຽນມາໄປໃຊ້ໃນຊີວິດປະຈຳວັນ ໃຫ້ເກີດດອກອອກຜົນສູງສຸດ.